ເມືອງຫາດຊາຍຟອງ ໄດ້ສະແດງຄວາມເຄົາລົບຮັກຕໍ່ໜ້າອະນຸສອນສະຖານປະທານໄກສອນ ພົມວິຫານ ເນື່ອງໃນໂອກາດສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ວັນທີ 1 ທັນວາ 2025 ຄະນະພັກອົງການປົກຄອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ນຳພາພະນັກງານພ້ອມດ້ວຍກອງກຳລັງປະກອບອາວຸດ ແລະ ຊາວໜຸ່ມເຍົາວະຊົນເຂົ້າຮ່ວມໃນພິທີວາງກະຕ່າດອກໄມ້ ຢູ່ຕໍ່ໜ້າຮູບປັ້ນຫຼໍ່ອະນຸສອນຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວທັງຊາດ ເນື່ອງໃນໂອກາດສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ຈັດຂຶ້ນຢູ່ທີ່ສຳນັກງານປົກຄອງເມືອງຫາດຊາຍຟອງ ພາຍໃຕ້ການນຳພາຂອງທ່ານ ບຸນເພັງ ສີນະວົງພອນ ເລຂາພັກເມືອງຫາດຊາຍຟອງ, ທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ. ວັນຊາດທີ 2 ທັນວາ ແມ່ນວັນທີ່ມີຄວາມໝາຍຄວາມສຳຄັນອັນຍິ່ງໃຫຍ່ທາງປະຫວັດສາດຂອງຊາດລາວ ແລະ ເປັນວັນທີ່ປະຊາຊົນລາວບັນດາເຜົ່າທົ່ວທັງຊາດ ແມ່ນໄດ້ຈັດຕັ້ງພິທີສະເຫຼີມສະຫຼອງຕໍ່ວັນໄຊຊະນະດັ່ງກ່າວຢ່າງຍິ່ງໃຫຍ່ ແລະ ມີກຽດສັກສີທີ່ປະເທດຊາດໄດ້ຮັບການປົດປ່ອຍ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນຢ່າງເປັນທາງການໃນວັນທີ 2 ທັນວາ ປີ 1975 ເຊິ່ງສະແດງໃຫ້ເຫັນການກ້າວເຂົ້າສູ່ເປີດສັງກັດໃໝ່ແຫ່ງການສ້າງສາພັດທະນາປະເທດຊາດທີ່ຢູ່ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ແລະ ວັນດັ່ງກ່າວສະແດງເຖິງການເສຍສະຫຼະອັນໃຫຍ່ຫຼວງຂອງຜູ້ນຳພັກລັດ ແລະ ປະຊາຊົນທີ່ໄດ້ຮ່ວມກັນຕໍ່ສູ້ຢ່າງພິລະອາດຫານ, ພ້ອມທັງລະນຶກເຖິງຄຸນງາມຄວາມດີ, ບຸນຄຸນອັນລ້ຳເລີດຂອງບັນດາທ່ານຜູ້ນຳ ແລະ ນັກຮົບປະຕິວັດ, ເຊິ່ງປະທານໄກສອນ ພົມວິຫານ ແມ່ນໄດ້ອຸທິດທັງສະຕິປັນຍາ ແລະ ກຳລັງວັງຊາໃຫ້ແກ່ພາລະກິດການຕໍ່ສູ້ເພື່ອປົດປ່ອຍຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໜ້າທີ່ນຳພາການປະຕິວັດຊາດລາວກ້າວຂຶ້ນຈາກໄຊຊະນະນີ້ ໄປສູ່ໄຊຊະນະໃໝ່ຍິ່ງໃຫຍ່ກວ່າເກົ່າ, ເຮັດໃຫ້ປະເທດທີ່ເປັນເມືອງຂຶ້ນຂອງຕ່າງຊາດ ກາຍມາເປັນປະເທດທີ່ມີເອກະລາດ ແລະ ມີຖານະອັນສົມກຽດຢູ່ໃນເວທີສາກົນ.